ສະບາຍດີພີ່ນ້ອງ ມາກິນເຂົ້າເຊົ້ານຳກັນກັບຕົ້ນກ້າໂລກລາວ. ມື້ນີ້ເຮົາກິນນີ້ເນາະ ປີ້ງຊີ້ນ ອັນນີ້ປີ້ງນົກກະທາ ແຈ່ວເພ້ຍ ຂົ້ວໝາກຖົ່ວ ແກງຈືດ ກັບເຂົ້າໜຽວ. ມາຈັດການກັນເລີຍ ບໍ່ວ່າຫຼາຍຢາຍຫ່າງ. ໂອ້ ລືມໄປ ພີ້ຜັກກັບ ເຮົາຢູ່ພີ້ຜັກກັບ ມີໝາກຖົ່ວ ແລ້ວກະຫອມເປ ຫອມບົ່ວ ຫອມລາບເດ້. ປີ້ງຊີ້ນ. ຊ່ວງນີ້ໂຄວິດມາກິນສຸກຊະກ່ອນ. ປົກກະຕິກໍຈຸພຸ້ນແຫຼະຄັກ. ໄດ້ຊີ້ນໃໝ່ໆ 30 ກີບ ກັບຕັບໃໝ່ໆ ຫ້ວຍ ແຈ່ວເພຍ ຈຸນີ້ຄັກສຸດ. ຟ້າກໍຄຶ້ມໆເດ້ ຝົນຕົກໜ້ອຍໜຶ່ງເມື່ອກີ້ນີ້. ແຈ່ວຂີ້ເພຍກໍຂົມດີຂະໜາດ ເອົາບີໃສ່ນຳ. ຊີ້ນຫຍາບໆແດ່ ມັນປີ້ງສຸກໂພດ ສົ່ງໄປສົ່ງມາກືນລຶດເລີຍ. ສ່ວນຫຼາຍເຮັດຄລິບຂຶ້ນມານີ້ແມ່ນເອົາໄວ້ເບິ່ງອີກ 20 ປີທາງໜ້າ 10 ຫຼື 20 ປີທາງໜ້າວ່າມັນຊິເປັນແນວໃດ. ອີກ 20 ປີຂ້າງໜ້າກໍຊິຫຍ້ຳຊີ້ນບໍ່ໄດ້ແຫຼະ ຫຍາບ ແຂ້ວກໍຊິບໍ່ດີ. ຄຳສຸດທ້າຍກ່ອນໄປ. ສຳລັບຄລິບນີ້ກໍໄວ້ເທົ່ານີ້ກ່ອນກໍແລ້ວກັນເນາະ ດຽວກິນຕໍ່ ດຽວຂໍຈົບຄລິບ.